ທີ່ໂຮງຮຽນປະຖົມສົມບູນບ້ານປະແລງເໜືອ ເມືອງທ່າແຕງ ແຂວງເຊກອງ, ເຊິ່ງເປັນໂຮງຮຽນໜຶ່ງທີ່ໄດ້ຮັບການຊ່ວຍເຫຼືອຈາກອົງການອາຫານໂລກ ໃນການປຸກລະດົມກຸ່ມຊາວກະສິກອນ ວຽກການປູກ, ການລ້ຽງ ໃນການປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນ. ທ່ານ ຄຳສິງ ໄຊວົງສາ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານປະແລງເໜືອ ເມືອງທ່າແຕງ ແຂວງເຊກອງ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ, ໂຮງຮຽນແຫ່ງນີ້ເປັນໜຶ່ງໂຮງຮຽນທີ່ໄດ້ຮັບທຶນຊ່ວຍເຫຼືອຈາກອົງການອາຫານໂລກ WFP ນັບແຕ່ສົກປີ 2008 ຫາ 2009 ເປັນຕົ້ນມາ, ໃນຮູບແບບການໃຫ້ອາຫານທ່ຽງຂອງນັກຮຽນ, ໂຄງການຊ່ວຍເຫຼືອປະກອບມີ ແປ້ງສາລີ, ນ້ຳຕານ, ນ້ຳມັນພືດ, ໃນນັ້ນອຸປະກອນເຮືອນຄົວເຊັ່ນ ໝໍ້ຄາງ, ໝໍ້ຊຶງ ແລະ ອື່ນໆ. ມາຮອດປີ 2017 ລັດຖະບານລາວເຫັນໄດ້ເຖິງຄວາມສຳຄັນຂອງວຽກງານດັ່ງກ່າວ, ຈຶ່ງໄດ້ບິແບ່ງງົບປະມານໃຫ້ນັກຮຽນດ້ວຍການສະໜອງອາຫານທ່ຽງ 800 ກີບຕໍ່ຄົນຕໍ່ຄາບ, ເພື່ອເອົາມານຳໃຊ້ເຂົ້າໃນການປຸງແຕ່ງອາຫານໃຫ້ນັກຮຽນ. ຕໍ່ມາ, ອີງຕາມເສດຖະກິດ, ໄພເງິນເຟີ້ຈຶ່ງໄດ້ປັບຂຶ້ນ, ລັດຖະບານຈຶ່ງໄດ້ໃຫ້ການຊ່ວຍເຫຼືອເພີ່ມອີກ 1000 ກີບຕໍ່ຄົນຕໍ່ຄາບ ແລະ ມາຮອດປັດຈຸບັນໄດ້ເພີ່ມຂຶ້ນອີກເປັນ 5000 ກີບຕໍ່ຄົນຕໍ່ຄາບ. ນອກນັ້ນຍັງໄດ້ຮັບການຊ່ວຍເຫຼືອຈາກລັດຖະບານເຢຍລະມັນ ຈຳນວນ 3000 ກີບຕໍ່ຄົນຕໍ່ຄາບ, ລວມເປັນ 8000 ກີບຕໍ່ຄົນຕໍ່ຄາບ. ຈຳໄດ້ບໍ່? ເອົາ ແຕ່ວ່າກ່ອນອື່ນກໍສະບາຍດີເນາະ ທາງທີມງານເຮົາເນາະ. ແຕ່ວ່າຂ້າພະເຈົ້າກໍແມ່ນ ທ້າວ ຄຳສິງ ໄຊວົງສາເນາະ ຜູ້ອຳນວຍການໂຮງຮຽນປະຖົມບ້ານປະແລງເໜືອເນາະ. ຖືວ່າບ້ານປະແລງເໜືອເປັນບ້ານໜຶ່ງທີ່ຂຶ້ນກັບເມືອງທ່າແຕງ ແຂວງເຊກອງເນາະ ແລະ ອີກອັນໜຶ່ງບ້ານເຮົາກໍແມ່ນເປັນບ້ານໜຶ່ງທີ່ໄດ້ຮັບທຶນຈາກໂຄງການອາຫານທ່ຽງໃນໄລຍະເລີ່ມແຕ່ປີ 2008 2009 ເນາະ. ຢູ່ໃນເບື້ອງຕົ້ນນັ້ນ ໂຮງຮຽນພວກເຮົາໄດ້ຮັບກໍແມ່ນເປັນແປ້ງ ເປັນນ້ຳຕານ ແລ້ວກະເປັນປາກະປ໋ອງເນາະ ເຂົ້າຈ້າວເນາະ ແລ້ວກະອຸປະກອນເຮືອນຄົວອີກເນາະ ກະຫຼາກຫຼາຍເນາະ. ແລະ ໄລຍະຕໍ່ໄປ ເມື່ອວ່າພັກ ແລະ ລັດຂອງພວກເຮົາກະໄດ້ເຫັນຄວາມສຳຄັນ ກະເລີຍປ່ຽນຈາກໂຕນີ້ເນາະ ມາເປັນເງິນ 800 ກີບເນາະ. 800 ກີບກະໄດ້ໄລຍະໜຶ່ງ ກະໄດ້ຮັບເປັນເງິນອີກ 1000 ກີບຕໍ່ຫົວຄົນເນາະ. ແຕ່ຊ່ວງໄລຍະທີ່ວ່າໄດ້ຮັບ 800 ກີບຫັ້ນ ທາງບ້ານພວກເຂົາເຈົ້າກໍແມ່ນໄດ້ປະກອບສ່ວນ ແຕ່ລະຄອບຄົວເຂົາເຈົ້າໄດ້ປະກອບສ່ວນເປັນເງິນ ຄອບຄົວໜຶ່ງ 5000 ກີບເນາະ ເຮົາເກັບເບິດປີເນາະ. ອັນນັ້ນແມ່ນມາສົມທົບກັນກັບເງິນທີ່ວ່າ 800 ມັນບໍ່ພໍຫັ້ນ ຈະວ່າເອົາມາເພີ່ມເນາະ ມາເພີ່ມໃສ່ ແລ້ວມີໄລຍະສາມຫັ້ນ ກໍໄດ້ຮັບເງິນທີ່ວ່າ 1000 ກີບ ກໍຈາກລັດຖະບານເຮົາອີກເນາະ. ອັນນີ້ຖືວ່າທາງຊຸມຊົນເຮົາກໍຍັງໄດ້ປະກອບຕື່ມອີກຄືເກົ່າ ໂດຍສະເພາະແມ່ນພືດຜັກເນາະ ພືດຜັກທີ່ວ່າເຂົາຫາໄດ້ຕາມທ້ອງຕະຫຼາດ ຫຼືວ່າຕາມທ້ອງຖິ່ນ ຂໍໂທດນຳເນາະ ຕາມທ້ອງຖິ່ນຫັ້ນເນາະ ທີ່ວ່າເຂົາເຈົ້າຫາໄດ້ເນາະ. ແລ້ວມາຮອດປັດຈຸບັນນີ້ເນາະ ຖືວ່າເຮົາໄດ້ຮັບທັງເງິນໂຄງການເຢຍລະມັນ ແລະກະເງິນວ່າຈາກລັດຖະບານ. ໂຄງການເຢຍລະມັນກະແມ່ນຫົວໜ່ວຍຄົນໜຶ່ງແມ່ນ 3000 ກີບເນາະ ແລ້ວກະຢູ່ໃນຫັ້ນກະມີອັດຕາແມ່ຄົວແດ່ ຄົວຄົນໜຶ່ງ 20000 ກີບຕໍ່ມື້ ແລ້ວກະນອກຈາກນັ້ນອີກ ກະຍັງໄດ້ຮັບຈາກລັດຖະບານເຮົາອີກ ກະແມ່ນເງິນ 5000 ກີບຕໍ່ຫົວເດັກເນາະ. ແຕ່ວ່າເງິນຂອງລັດຖະບານນີ້ແມ່ນບໍ່ມີການນະໂຍບາຍໃຫ້ແມ່ຄົວເນາະ. ສະນັ້ນໂຮງຮຽນພວກເຮົາຈະຖືກແຕ່ງກິນຢູ່ໃນມື້ໜຶ່ງແມ່ນຕົກຢູ່ 800,000 ເນາະ ເພາະວ່າຈຳນວນນັກຮຽນພວກເຮົາທັງເບິດກໍແມ່ນມີຢູ່ 117 ຄົນ ຍິງ 59 ຄົນເນາະ. ສະນັ້ນມັນຖືກຢູ່ ແມ່ຄົວກໍຖືກຢູ່ຫົກຄົນຕໍ່ມື້ເນາະ. ບາດນີ້ການປະກອບສ່ວນຢູ່ໃນກຸ່ມຊາວກະສິກອນພວກເຮົາຫັ້ນເນາະ ຢູ່ໃນກຸ່ມປູກກຸ່ມລ້ຽງຂອງເຂົາເຈົ້າຫັ້ນ ແລ້ວນອກຈາກນັ້ນເນາະ ຄອບຄົວທີ່ວ່າມາຖືກມາແຕ່ງກິນຫັ້ນ ເຂົາເຈົ້າຍັງໄດ້ປະກອບສ່ວນເປັນພືດເປັນຜັກຄືເກົ່າເນາະ. ແຕ່ລະຈຸ ຈຸໜຶ່ງຫົກຄົນຫັ້ນ ມາແຕ່ລະມື້ຕ້ອງໄດ້ປະກອບເນາະ ເປັນຕົ້ນລະແມ່ນພືດຜັກ ແລະກະເຄື່ອງປຸງແຕ່ງເນາະ. ນອກຈາກນັ້ນກະແມ່ນໂຮງຮຽນເຮົາກະໄດ້ຈັດຊື້ຕື່ມເນາະ. ອັນນີ້ແມ່ນການເຊື່ອມໂຍງລະຫວ່າງໂຮງຮຽນກັບກຸ່ມຊາວກະສິກອນພວກເຮົາແມ່ນຄືຈັ່ງຊັ້ນເນາະ. ແຕ່ວ່າໃນຕໍ່ໜ້ານີ້ເນາະ ແຜນພວກເຮົາກະຊິໄດ້ຊຸກຍູ້ສົ່ງເສີມຕື່ມຫັ້ນແຫຼະເນາະ ຢູ່ໃນກຸ່ມຊາວກະສິກອນຫັ້ນ ຢາກໃຫ້ປະກອບສ່ວນເຂົ້າໂຮງຮຽນເຮົານີ້ຫຼາຍໆເນາະ ໃຫ້ເຮັດໃຫ້ມັນທັນໃນຕົ້ນເດືອນ 9 ກໍແມ່ນຢາກໃຫ້ເລີ່ມຫັ້ນແຫຼະເນາະ ຈົນມາຮອດປັດຈຸບັນນີ້ເນາະ. ຖືວ່າຜ່ານການລາຍງານຂອງຂ້າພະເຈົ້າກະຊິຫຍໍ້ໆ ຊິສ່ຳນັ້ນເດ້ເນາະ ກະມີຫຍັງກະ ຕົວໃດຜິດພາດກໍຂໍໂທດຂໍອະໄພເນາະ ຂໍຂອບໃຈເນາະ. ນອກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ສຳລັບແຜນການໃນຕໍ່ໜ້າ ຈະສືບຕໍ່ປຸກລະດົມກຸ່ມຊາວກະສິກອນການປູກການລ້ຽງໃຫ້ໄດ້ປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນຫຼາຍຂຶ້ນກວ່າເກົ່າ, ສືບຕໍ່ລະດົມພໍ່ແມ່ນັກຮຽນປຸກລະດົມລູກຫຼານຂອງຕົນມາໂຮງຮຽນເປັນປົກກະຕິ. ເພື່ ເພື່ອໄດ້ຮັບປະທານອາຫານທີ່ມີໂພຊະນາການດີ ແລະ ສຸຂະພາບແຂງແຮງ.